ໜຶ່ງ ສອງ ສາມ ວູຮູ. ຈາກ EP ທີ່ແລ້ວນີ້ ເຮົາໄດ້ທ່ຽວຊົມຈຸດຊົມວິວທາງສາມຊັ້ນ ແລ້ວກະຕື່ນເຊົ້າມາຊົມໝອກຍາມເຊົ້າ ແລະ ທ່ຽວຊົມເຮືອນຊົນເຜົ່າ. ດຽວ EP ນີ້ເຮົາຈະພາທຸກຄົນໄປທ່ຽວທົ່ງຫຍ້າເທິງພູຫົວໂລ້ນ ແລ້ວກະມາລິມລົດຄັອກເທວດັກຈຶງ. ດຽວເຮົາມາຮັບຊົມກັນຕໍ່ກັບທ່ຽວເມືອງດັກຈຶງ EP 2. ຕອນນີ້ເຮົາກຳລັງມຸ່ງໜ້າສູ່ທົ່ງຫຍ້າ ທີ່ຖ້າວ່າໃຜມາກໍຕ້ອງໄປແວ່ ກໍຕ້ອງໄປຊົມນັ້ນແຫຼະ. ແຕ່ວ່າຄືຕາມແຜນເຮົາ ເຮົາວ່າຊິໄປກາງເຕັນນອນຢູ່ຫັ້ນ ແຕ່ວ່າອາກາດໜາວຫຼາຍ ກໍເລີຍວ່າ ເພິ່ນກໍບໍ່ແນະນຳໃຫ້ໄປນອນປານໃດຫັ້ນນະ ອາກາດເຢັນເກີນໄປຊ່ວງນີ້. ໄປກັນ ໄປ. ຕອນນີ້ເຮົາເຂົ້າມາໃນຮ່ອມທີ່ເປັນທາງດິນແດງແລ້ວ ຄືນ້ອງກໍບໍ່ແນ່ໃຈວ່າຖືກບໍ່ເນາະ ເພາະວ່າເພິ່ນວ່າບໍ່ໄດ້ມາດົນແລ້ວ ຕອນນີ້ມັນເປັນທາງໃໝ່ ພາກັນມົ້ວເຂົ້າມາສອງອ້າຍນ້ອງ. ເບີ 100 ຈະໄດ້ຂຶ້ນມາເທິງພູ ຕ້ອງເລກ 1 ເທົ່ານັ້ນນາທີນີ້. ຄົນເອີຍ ງາມ ຢາກໃຫ້ມາເຫັນນຳກັນຂະໜາດ. ກ່ອນອື່ນນັ້ນ ຕ້ອງບອກກ່ອນວ່າ ຖ້າວ່າໂຊເຟີບໍ່ລອຍຫ້າມມາ ບໍ່ວ່າລົດຫຍັງກໍຕາມ ຖ້າບໍ່ລອຍຫ້າມຂຶ້ນມາເດັດຂາດ. ຖ້າວ່າລອຍ ລົດເກັງຫ້າມຂຶ້ນມາ. ກິ່ນງາມເລີຍທີດຽວ ມາເທື່ອດຽວໃຫ້ຄຸ້ມ. ສັງເກດແຕ່ລະໜ່ວຍພູ ຄວາມສວຍງາມທີ່ຫາໄດ້ທີ່ດັກຈຶງ ງາມອີ່ຫຼີ. ທົ່ງຫຍ້າເມືອງດັກຈຶງ. ກັບມາບ່ອນເກົ່າ ບ່ອນເຕົາໄຟເຮົາຄືເກົ່າເນາະ. ຊ່ວງກິນເຂົ້າສວຍຊ່ວງນີ້ ຄືເພິ່ນກຳລັງປີ້ງຊີ້ນແກ້ມເຫຼົ້າໃຫ້ກິນເນາະ ເຂົ້າສວຍ. ແຕ່ວ່າປາສະຈາກບໍ່ໄດ້ກໍຄືກອງໄຟ ຖືວ່າຂາດບໍ່ໄດ້ເນາະ. ແຕ່ວ່າມານີ້ຕ້ອງໄດ້ກິນ ເພິ່ນວ່າ ຕ້ອນຮັບຂວັນ ຮັບຂວັນບ້ານຂວັນເຮືອນ ເພິ່ນວ່າ. ແຕ່ວ່າຢາກໜັກສົມຄວນໄດ໋ ນີ້ ໂສມດັກຈຶງເນາະ. ລົດຊາດ ສັບພະຄຸນນີ້ແນວໃດນີ້ ໂຕນີ້ ດີອີ່ຫຍັງແດ່? ດີຫຼາຍອັນຢູ່ ຫຼາຍອັນຢູ່ເນາະ. ແຕ່ວ່າອັນທຳອິດນີ້ແມ່ນເມົາເນາະ ກິນເລີຍ. ເມົາ ກິນຫຼາຍ. ອ້າວ ເດີ ອັນນີ້ບາດນີ້ ຊິກິນບໍ່? ກິນບໍ່? ເອົ້າ ແມວມັນໝູແວະແວະ ເອົ້າ. ແກມໜ້ອຍໜຶ່ງຊະ ນີ້ ໜັງກັບແຈ່ວຜັກອີຫຸ່ມ ອີຄຸບໍ່ ອີຫຸ່ມບໍ່? ຜັກອີຄຸເນາະ ຜັກອີຄຸ ອີຫຸ່ມບໍ່ມີ. ເຂົ້າໄປອຳລຳ ອັນນີ້ແມ່ນເຂົາເອີ້ນວ່າໂສມດັກຈຶງເນາະ ອ້າຍເນາະ ໂສມດັກຈຶງ ເພິ່ນວ່າ ຄືອ້າຍເພິ່ນມາເມື່ອກີ້ນີ້ ເພິ່ນວ່າມີສັບພະຄຸນ 12 ຢ່າງ ແຕ່ບໍ່ຮູ້ວ່າເພິ່ນຈື່ເບິດບໍ່. ມາ ສັບພະຄຸນອັນທີໜຶ່ງສາກ່ອນ. ຕົວບັນຫາຫົວໃຈເສັ້ນເລືອດເດ້ ພວກບັນຫາຄວາມດັນສູງນີ້ ໂອ້ ເຫດການອຸດຕັນໃນເສັ້ນເລືອດ ໃນເວລານັ້ນເຮົາກິນໄປມັນກະໄຫຼວຽນດີ. ໂອ້ ຊ່ວຍແກ້ ບັນຫາລະບົບປະສາດເນາະ ພວກຜູ້ໃດທີ່ນອນບໍ່ຫຼັບດີນະ. ໂຕນີ້ຊ່ວຍໄດ້ອີກ ບັນຫາເລື່ອງການນອນບໍ່ຫຼັບບໍ່ດີແລ້ວ ເວລາປຶບແລ້ວກິນມາແລ້ວ ຮູ້ສຶກໄດ້ສະບາຍໃນລະບົບປະສາດເຮົາ ນອນຫຼັບດີ ຫຼັບງ່າຍຂຶ້ນ ແມ່ນ. ຖ້າອອກມາມັນກະຊ່ວຍເລື່ອງລະບົບສືບພັນນຳ. ລະບົບສືບພັນ. ຄັນວ່າມັກບັນຫາ ມີບັນຫາເລື່ອງ 6 ໂມງເຄິ່ງຫັ້ນ. ແຕ່ວ່າ ມັນຈະຊ່ວຍສັບພະຄຸນຫຼາຍອັນຢູ່. ທີ່ຈິງຈື່ມາກະສອງສາມອັນນັ້ນແຫຼະ ລາຍລະອຽດມັນຈະມີຢູ່ໃນອັນເຂົາເຈົ້າລົງໃນຢູທູບຫຍັງຕ່າງໆ ເຫັນຢູ່ດອກ. ວ່າໄປ ຖືວ່າໄປສຶກສາຕື່ມວ່າເລື່ອງໂສມ ອັນນີ້ໂສມດັກຈຶງເພິ່ນຊິມີເອກະລັກຂອງເພິ່ນ ເພິ່ນເວົ້າເລື່ອງກິ່ນ ກິ່ນຊິຕ່າງຈາກບ່ອນອື່ນໜ້ອຍໜຶ່ງເນາະ. ແມ່ນ. ແລະສັບພະຄຸນກໍຊິຕ່າງກັນໄປຕາມໆ ທີ່ວ່າແຕ່ລະຂົງເຂດມັນເນາະ. ແຕ່ວ່າເຮົາໃຊ້ກໍບໍ່ໃຊ້ແຕ່ເຮົາດອງໃສ່ເຫຼົ້າຢ່າງດຽວ ອາດຈະຕົ້ມໃສ່ໄກ່ໃສ່ຫຍັງຕ່າງໆໄດ້ ຫຼືຕົ້ມເປັນນ້ຳດື່ມກໍໄດ້ເດ້. ໂສມນີ້ບໍ່? ແມ່ນແຫຼະ ຕົ້ມເປັນນ້ຳດື່ມກໍໄດ້. ລົດຊາດມັນນີ້ຢາກປ່ຽນຈາກລົດຊາດທີ່ໂສມບ່ອນອື່ນເດ້ ໂສມໂຕນີ້ເປັນ ໂອ້ ເພາະເປັນເອກະລັກຂອງທຳມະຊາດ. ໝາຍເຖິງວ່າສາມາດໄປແຕ່ງກິນໄດ້ນຳ. ເຈົ້າ ແມ່ນແຫຼະ. ຕົ້ມນ້ຳ ຕົ້ມກັບໄກ່ ຕົ້ມເຮັດກິນຫຍັງໄດ້ເບິດ. ແຕ່ວ່າສັບພະຄຸນນີ້ຄືເກົ່າ. ເຈົ້າ ຄືຊ່ວງແລ້ວນີ້ ຂ້ອຍກໍມີບົດຮຽນນຳຄອບຄົວເດ້ ຄອບຄົວເຮົາຢູ່ໄຟນະ ເຮົາເອີ້ນວ່າອອກລູກມາແຫຼະ ເຮົາເອົາໂຕນີ້ແຫຼະ ເຮົາມາຕົ້ມກິນນ້ຳໂຕນີ້ຊື່ໆ. ໂອ້ ໃຫ້ແມ່ມ່ານຫັ້ນບໍ່ກິນ ຫຼືວ່າຜູ້ຊາຍ? ແມ່ລູກອ່ອນເດ້. ໂອ້ ແມ່ລູກອ່ອນກິນ ເອົາຕົ້ມນ້ຳດື່ມໄດ້ກິນເດ້. ໂອເຄ ນີ້ແຫຼະເນາະ ຖືວ່າເປັນວັດທະນະທຳ ຖືວ່າມາຕ້ອງໄດ້ກິນໜ້ອຍໜຶ່ງ ບໍ່ກິນຫຼາຍ ກິນໜ້ອຍໜຶ່ງ ຖືວ່າຮັບຂວັນເນາະ. ກິນເຫຼົ້າໃສ່ມັນ ກໍມາບັນຍາກາດຕອນແລງມື້ທີສອງ ຕອນນີ້ແມ່ຄົວເຮົາກຳລັງ ໂອ້ ຊິໄດ້ລົງ ກຳລັງແຕ່ງຢູ່ແຕ່ງກິນ ຊິໄດ້ອອກຢູທູບແລ້ວ. ເຮັດເມນູຫຍັງມື້ນີ້ແມ່ຄົວ? ສະຫຼັດຍຳ ສະຫຼັດຍຳ ສະຫຼັດ ສະຫຼັດ ຍຳສະຫຼັດສູດດັກຈຶງ. ເຮັດລາບປາສູດຈຶງ. ອັນນີ້ມີລາບປາພ້ອມເດີມື້ນີ້ ດຽວຖ້າເບິ່ງນຳກັນ ລົດຊາດຊິເປັນແນວໃດ. ມື້ນີ້ເພິ່ນກຽມເປັດມາສາມໂຕ ກຳລັງລົກຢູ່ ແຕ່ວ່ານ້ຳບໍ່ຮ້ອນປານໃດ ຖ້ານ້ຳຄົດກ່ອນ. ຂ້ອຍກຳລັງຕຳເຄື່ອງຢູ່ ແບບດັກຈຶງ ໃສ່ບັກແຄນໄດ້ນີ້ ຕັ້ງບັກແຄນ ດັສອຸຍ ບໍ່ໄດ້ໃສ່ໃຈນຳເນາະ ໃສ່ໃຈມັນແຊບເດ້. ອັນນີ້ຄືອາຫານແລງມື້ທີສອງ ມີຫຍັງແດ່? ອັນນີ້ກ້ອຍປາ ປາຫຍັງ? ປາໄນ ກ້ອຍດິບ ແລ້ວກະປີ້ງເປັດ ເລືອດແປງ ຍຳສະຫຼັດເນາະ ອາຫານແລງມື້ນີ້ ກິນພ້ອມໄປ ຟັງເພງໄປກັບບັນຍາກາດທີ່ແສນອົບອຸ່ນຂ້າງເຕົາໄຟ. ຕື່ນມາເຊົ້າມື້ທີສາມ ຢູ່ທີ່ເມືອງດັກຈຶງທຸກຄົນ. ອາກາດໜາວກວ່າທຸກມື້ທີ່ຜ່ານມາ. ມີຝົນນຳມື້ນີ້ ມີຝົນມີລົມ. ພິ່ນບອກວ່ານີ້ແຫຼະ ອາກາດປົກກະຕິຢູ່ທີ່ດາກຈຶງ ຕ້ອງມີຝົນມີລົມແບບນີ້. ອ້າຍ ບໍ່ໄຫວ ບໍ່ໄຫວ ດຽວເຮົາໄປນັ່ງຜິງໄຟກັນ ບ່ອນເກົ່າ. ມາບ່ອນເກົ່າ ບ່ອນເກົ່າ. ເອີຍ ອັນ ມີຫຍັງເດ້ອັນນີ້? ເອີ້ນວ່າຫຍັງເກາະ? ເຂົ້າ ປອກ ປອກ ເຂົ້າປອກ. ຢູ່ນີ້ເອີ້ນເຂົ້າປອກ. ແມ່ນ. ເຂົ້າປອກລະແປວ່າເຂົ້າໜ້ຽງງາ ແມ່ນບໍ່? ແມ່ນ. ເຂົ້າແດກງາເນາະ. ນີ້ເຂົ້າແດກງາ ຈະໄດ້ເອົາມາປີ້ງຊີ້ນນຳກັນ. ເຂົ້າປອກ. ຮ້ອນໄດ້ເຈົ້າ. ໄດ້ກິ່ນງາ. ລອງກິນ ຈ້າ ເຈົ້າ ເບິ່ງ ເຂົ້າຢູ່ໃດ ລອງແມ່. ເລີ່ມຊິເປັນຫວັດ. ເມື່ອກີ້ເພິ່ນເອີ້ນວ່າ ຊາ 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 ເຮົາກໍນັ່ງເສີຍຢູ່ ແປວ່າກິນເຂົ້າ ເອີ້ນກິນເຂົ້າ. ໄປ ເຮົາກິນເຂົ້າກ່ອນບັດນີ້. ເອົາລາບເຄື່ອງໃນເປັດ. ເຮົາມີສິ່ງໜຶ່ງທີ່ເພິ່ນແນະນຳມາວ່າຈະເຮັດແນວໃດເມື່ອມີເຫດການແບບນີ້ເນາະ. ອັນນີ້ເລື່ອງການໄຫ້ເນາະ ຄັນສົມມຸດເຮົາໄຫ້ທີ່ເຮົາທີ່ພໍໃຈໄຫ້ນະ ຖືວ່າສ່ວນຫຼາຍຢູ່ເມືອງເຮົາເນາະ ເປັນເຜົ່າຕາຫຼຽງເນາະ ເຮົາຖືຜີເດ້ເນາະ ຖືສາສະໜາຜີນະ. ໂດຍ. ຖ້າຖືຜີນີ້ ຄັນຖ້າວ່າຖືຜີ ເຮົາໄຫ້ ເຮົາແຈກເຂົ້າໃຫ້ຜີໃຫ້ຫຍັງຫັ້ນ ເຮົາຕ້ອງໄຫ້ເບື້ອງຊ້າຍເນາະ. ແປວ່າຄັນໃຫ້ຜູ້ຄົນທີ່ເຮົາຍັງຢູ່ນຳກັນນີ້ນະ ຮັກແພງກັນນີ້ນະ ເຮົາໄຫ້ເບື້ອງຊ້າຍກໍຄືແບບວ່າບໍ່ຮັກບໍ່ແພງກັນນະ. ໂອ້. ສະນັ້ນທຸກຢ່າງນະ ເວລາເຮົາຈະໄຫ້ ເຮົາຕ້ອງໄຫ້ເບື້ອງຂວາ. ໝາຍເຖິງວ່າບໍ່ໄດ້ ອີກຢ່າງກໍຄົນເຖົ້າຄົນອາວຸໂສນີ້ຕ້ອງເຄົາລົບນັບຖືເຂົາ. ຕ້ອງໄຫ້ເບື້ອງຂວາ. ຕ້ອງໄຫ້ເບື້ອງຂວາ ເປັນການເຄົາລົບນັບຖືອັນໜຶ່ງນະ. ໂອ້. ຄັນໝູ່ຄູ່ນຳກັນກໍເປັນກັນເອງກໍບໍ່ເປັນຫຍັງ ເຮົາບໍ່ໄດ້ຖືເດ້ ຄວາມໝາຍບໍ່ຖືເດ້. ຖ້າວ່າເຮົາຖືແລ້ວລະ ຄວາມໝາຍວ່າຖ້າຖື ຫຼືຜູ້ໃຫຍ່ ຜູ້ທີ່ເຮົາເຄົາລົບຮັກຫັ້ນນະ ຄົນເຖົ້າຄົນແກ່ ຕ້ອງໄຫ້ເບື້ອງຂວາ ເບື້ອງຂວາສະເໝີ. ຄັນໄຫ້ເບື້ອງຊ້າຍແລ້ວເພິ່ນຊິຖືວ່າແນວໃດ? ກະຄວາມໝາຍຄືເມື່ອກີ້ເຮົາຖືຜີເດ້. ອັນຖືຜີນີ້ ເຮົາແຈກເຂົ້າແຈກນ້ຳໃຫ້ຜີ ຕ້ອງແຈກເບື້ອງຊ້າຍ. ໂອ້. ເຮົາຈະບໍ່ໄຫ້ເບື້ອງຂວາໄດ້ໃຫ້ຜີນີ້ ເຮົາຕ້ອງໄຫ້ເບື້ອງຊ້າຍຊີ້ນະ. ຄັນເຮົາຫຼົງໄຫ້ນີ້ບໍ່ເປັນຫຍັງແມ່ນບໍ່? ຄັນເຮົາ ຄັນຫຼົງໄຫ້ກະບໍ່ເປັນຫຍັງ ກະແລ້ວໄປ ແບບລັກສະນະເຮົາບໍ່ຖືເປັນກັນເອງເດ້. ຢາກວ່າແນະນຳແນວນັ້ນ. ໂອ້ ເຂົ້າໃຈລະບາດນີ້ ຄືເຮົາບໍ່ຮູ້ອີ່ຫຼີໃດ໋ ຫາກໍຈະມາຮູ້ນີ້ແຫຼະເນາະ. ອັນນີ້ເປັນສິ່ງໜຶ່ງທີ່ວ່າຄວນເຮັດ ຖ້າວ່າມາເມືອງດາກຈຶງເນາະ ຄືເພິ່ນເວົ້າຫັ້ນແຫຼະ ຄືເປັນການນັບຖືໄປໃນໂຕເນາະ. ນີ້ເປັນຂໍ້ມູນໃໝ່ທີ່ທຸກຄົນຈະມາທີ່ນີ້ຕ້ອງຮູ້ໄວ້. ສະຫວັດດີທຸກຄົນ ຕອນນີ້ເຮົາມາຢູ່ທີ່ຕະຫຼາດເມືອງດາກຈຶງ ບ້ານດາກຈຶງເນາະ. ມາຮອດທຳອິດເລີຍກໍຊິເຈີກັບໂສມຫຼ້າເປັນພິເສດ. ດຽວລໍມັນກໍໄດ້ ໂສມເມືອງດາກຈຶງເຮົາບໍ່ນີ້? ແມ່ນ. ຂາຍແນວໃດ? ຂາຍເປັນກິໂລ ກິໂລ 90 ກິໂລ 60. ໂອ້ ມີແຕ່ລະລຸ້ນລູກເອີຍ ລຸ້ນໃຫຍ່ແພງກວ່າ ລຸ້ນ ແຕ່ວ່າຊະນິດດຽວກັນ. ແມ່ນ. ໂອ້ ໄປບອງເຫຼົ້າ ໄປຕົ້ມນ້ຳກິນໄດ້ເບິດເນາະ. ແມ່ນ. ເອົາ ນີ້ໂສມແຫ້ງລູກ. ສັບພະຄຸນແມ່ນຫຍັງນີ້? ສັບພະຄຸນບໍ? ບຳລຸງຮ່າງກາຍ ນອນຫຼັບ. ໂອ້. ປົວເອັນປົວເສັ້ນ ແລ້ວກໍເຈັບແອວເຈັບຫຼັງນີ້ຫາຍໄປ ຄັນເຮົາກິນໂຕນີ້ຕ່າງ ໂອ້ ຕ່າງນ້ຳ ກິນເປັນປະຈຳເລີຍ. ອັນນີ້ນີ້ໂຕແຫ້ງນີ້ເຮົາ ໂຕນີ້ເຮົາຕ້ອງໄປຕາກແຫ້ງກ່ອນບໍ່ ຈຶ່ງເຮັດໄດ້ບໍ່? ອີງຕາມບາງຄົນ ບາງຄົນມັກແລ້ວກໍຕາກແຫ້ງ ບາງຄົນບໍ່ມັກໂຕແຫ້ງນະ ພວກດິບຈັ່ງຊີ້ກໍໄດ້. ຈິງໆນີ້ແລ້ວແຕ່ເຮົາມັກເນາະ. ແລ້ວແຕ່ເຮົາມັກ. ໄດ້ເບິດເນາະ. ເອີ ໄດ້ເບິດ. ແລ້ວໂຕໃດດີກວ່າກັນ? ດີກວ່າກັນບໍ່? ໂຕນີ້ນີ້ດີກວ່າກັນ ຄັນເຮົາຕົ້ມນ້ຳກິນ ນ້ຳມັນຈະບໍ່ບູດ ຈະບໍ່ຄິວ ໂຕນີ້ອອກຄິວໜ້ອຍໜຶ່ງ. ໂອເຄ. ແລ້ວໂຕນີ້ອອກຫວານ ອອກຫວານ ຫວານແດ່ ໂຕນີ້ໂຕແຫ້ງນີ້. ດຽວອອກມາຊິມາເບິ່ງໃໝ່ເດີ. ໂດຍ ໂດຍ. ໂສມດັກຈຶ້ງທຸກຄົນ. ຕົວນີ້ເຮົາຍ່າງເຂົ້າມາໃນຕະຫຼາດ ຜັກຫຼາຍໆ. ໃສ່ຊີ້ນເຮົາ ຢູ່ບ່ອນໃດ? ນີ້ບໍ່? ຊີ້ນຫຍັງ? ໂອ້ ຊີ້ນງົວຫຍັງເຮົາມີບໍ່? ມາ ເບິ່ງຊີ້ນງົວ. ໂອ້ ສະບາຍດີ. ອັນນີ້ຊີ້ນງົວບໍ່? ເອົາໄປປີ້ງຕົວະ ເອົາບໍ່? ຫຶ? ໂລເທົ່າໃດ? ແມ່ນບໍ່? ຫຼຸດໃຫ້ແມ່ນບໍ່ນີ້? ໂລ 80 ຊີ້ນງົວ. ເອົາຈັກໂລ? ຮະ? ເອົາຫຼາຍໆແນວເນາະ. ເອົາໂລໜຶ່ງກ່ອນ. ໂລໜຶ່ງ 80 ພັນ. ມີຂາໝູ. ໂລກໍໄດ້ ໂລເທົ່າໃດກໍ? 80. ໂລ 80. ແຊບບໍ່? ເອີ ຄັນເຮົາໄປກິນກັບປີ້ງງົວເມື່ອກີ້ມັນເຂົ້າກັນຢູ່ບໍ່? ເຂົ້າ ແຕ່ວ່າປີ້ງແຮງແຊບ ແຕ່ວ່າໜ້າ ຄືຂາໝູປ່າ. ໜ້າປະໂລມ ໜ້າປະໂລມ ອ້າວ ແຕ່ປະໂລມເຕ້ຍລຸດນີ້ນະ. ອັນໃດ? ໂຕນີ້ ໂຕເກົ່າ ໂຕນີ້ເບິດແລ້ວ. ໂຕນີ້ຂາຍ ອັນນີ້ຂາຍເປັນຂາເລີຍແມ່ນບໍ່ ຫຼືວ່າຕັດບໍ່? ຂາຍເປັນຂາເລີຍ ໂລ 80. ໂອ້ ນີ້ຊິຮອດ 3-4 ໂລບໍ່ນີ້? ພຸ້ນ 4 ໂລ ຊິເອົາຫວາ? ບໍ່ ບໍ່ ກັນບໍ່ໄດ້ຕັດຂາຍເນາະ. ຕັດກໍໄດ້. ອ້າຍຊິເອົາຈັກໂລ? ເອົາບໍ່ ຈັກ 2 ໂລບໍ່? ເອີ ເອົາ 2 ໂລ ລອງດູຊິ. ປົກກະຕິເພິ່ນຈະຂາຍເປັນຂາເລີຍ ແຕ່ວ່າມັນຫຼາຍເກີນໄປ ເອົາເຄິ່ງໜຶ່ງຊະເນາະ 2 ໂລ. ຄັນຕັດກາຍແປວ່າຕື່ມນະ. ຊື້ຜັກສາກ່ອນ. ອັນນີ້ຮ້ານດຽວກັນບໍ່? ແມ່ນໆ. ແມ່ນ. ເອົາ ອັນນີ້ຂາຍຈັ່ງໃດ? ເທົ່າໃດກໍໄດ້ບໍ່? 5,000 5,000. ປອມພັນກວ່າເດ້ ບໍ່ເອົາບໍ່? ປອມພັນກວ່າ. ເອີ ສີ່ມາ 5,000 ຕົວນີ້ສອງ ຕົວນີ້ສອງ ເປັນ 5,000. ໄລ່ມາຂະໜາດເນາະ. ມີແລ້ວບໍ່ຈັກເດ້. ເອົາສ່ຳນັ້ນກ່ອນຊະ. ເທົ່ານັ້ນບໍ່ 5,000? ແມ່ນ. ເອົາໃສ່ອີກ ເປັນ 10. ແມ່ຄ້າບໍ່ຕື່ມໃຫ້ເລີຍ. ຕື່ມແລ້ວ ນີ້ເດ້ ຕື່ມໃສ່ຖົງໃຫຍ່ແລ້ວ. ຕື່ມພ້ອມລະ ຕື່ມເງິນພ້ອມມັນຕິ. ນີ້ ແມ່ຄ້າຕະຫຼາດເມືອງດາກຈຶງໃຈດີເດີ ເພິ່ນຕື່ມຫຼາຍໆເດ້ນີ້. ຕື່ມແລ້ວບໍ່? ຕື່ມແລ້ວ ຖົງໃຫຍ່ຊິເຕັມແລ້ວ. 10 ພັນ ຫອມລາບ. ເຮັດໄດ້ນີ້ລະບໍ່? ມີແລ້ວ. ຂອບໃຈເດີ. ໄດ້ ໄປ ເລາະຕໍ່ໜ້ອຍໜຶ່ງ. ຢູ່ໃນເມື່ອກີ້ຊິເປັນໂຊນຜັກສົດ ແລ້ວກະຊີ້ນສົດ. ຕົວນີ້ແມ່ນໂຊນຂອງແຫ້ງ ກໍຄືນີ້ າງຫຼັງຈະເປັນໂຊນຂາຍເຄື່ອງ ເຄື່ອງນຸ່ງ. ດຽວໄປເບິ່ງກ່ອນ ມີເຄື່ອງໜາໆບໍ່. ດຽວເຂົ້າໄປເບິ່ງກ່ອນ. ມີໂຟມບໍ່? ໂຟມລ້າງໜ້າ. ເອົາຖົງໃຫ້ແດ່. ໂຟມລ້າງໜ້າ ໂຟມແອັກເນ່ນີ້ເທົ່າໃດ? 50 ພັນ. 50 ເອົາອັນໜຶ່ງ. ນີ້ເຮົາໄດ້ໂຟມແລ້ວ ດຽວເອົາກັບໄປລົດກັນ. ໜ້າຈະໝົດສ່ຳນີ້. ດຽວເລາະໄປພາກນັ້ນຊະ ເລາະໃຫ້ທົ່ວ. ຕົວນີ້ຈະເປັນໂຊນເຄື່ອງໃຊ້ພາຍໃນເຮືອນ. ອ້າຍ ໜາວເລີຍ ພັດລົມແຮງແຮງ. ໜ້າຈະໝົດພຽງສ່ຳນີ້ເນາະ ຕະຫຼາດເຮົາ. ດຽວເຮົາກັບໄປເບິ່ງໂສມອີກບາດໜຶ່ງ. ກັບມາຮ້ານເກົ່າ. ແມ່ນ ມາໂລ ເອີຍ ໂລເທົ່າໃດເກາະ? ໂລໜຶ່ງເທົ່າໃດເກາະ? ຕົວນີ້ບໍ່? ຕົວນີ້ໂລ 60. 60. ຕົວນີ້ 90. 90. ຍັງບໍ່ ຂາຍ 100,000 ປົກກະຕິເລີຍ. ຍັງບໍ່ເຄີຍຊື້ໄປຈັກເທື່ອໃດ. ດຽວຊິລອງຊື້ຕົວນີ້ກ່ອນຊະ. ເອົາຈັກໂລ? ເອົາໂລໜຶ່ງກ່ອນເນາະ. ເອົາ 2 ໂລເລີຍ ເປັນຫຍັງ ມາດົນໆເທື່ອ ເພື່ອພີ່ນ້ອງຢາກໄດ້ເດ້. ແມ່ນບໍ່? ຜູ້ໜຶ່ງຢາກໄດ້ອັນໜ້ອຍໜຶ່ງ ຜູ້ໜຶ່ງຢາກໄດ້ອັນໜຶ່ງເດ້. ພໍດີ ພໍດີມີໝູ່ຢູ່ນີ້ຄືກັນ. ຄຳວ່າແຊບລະແຊບ ຝາກກັບມາຊື້ໃໝ່. ຄຳວ່າມັນບໍ່ຮູ້ວ່າແຊບບໍ່ ເຂົາເອີ້ນແນວໃດ? ແບບ ຮູ້ສຶກວ່າຕົ້ນໂຕເບົາ. ອໍ ແຕ່ຕົ້ນໂຕເບົາ ຮູ້ສຶກວ່າຕົ້ນໂຕເບົາ ແລ້ວນອນຫຼັບ ແບບຮ່າງກາຍຫັ້ນສົມບູນແບບ ແລ້ວກິນຫັ້ນກະບໍ່ໃຫ້ແບບ ຄັນເຮົາບໍ່ບອງເຫຼົ້ານີ້ ກິນເຫຼົ້າບໍ່ໄດ້. ສົມມຸດວ່າເຮົາໃຊ້ຂອງກິນກະໄດ້. ອໍ ໂຕນີ້ບອງເຫຼົ້າໄດ້ບໍ່ນີ້? ໄດ້. ແຕ່ວ່າເວລາໄປຕົ້ມນີ້ ຖ້າຕົ້ມແລ້ວຕ້ອງກິນເລີຍ ບໍ່ຕ້ອງປະໄວ້ດົນແມ່ນບໍ່? ເອີ ຕ້ອງກິນເລີຍ. ຄັນໄປຕົ້ມເນາະ ແຕ່ວ່າບອງນີ້ ປະດົນໄດ້ຢູ່. ອໍ ປະດົນໄດ້ ຄັນບອງເຫຼົ້າ. ສັບພະຄຸນ ຕົ້ມນີ້ບໍ່ຕ້ອງປະດົນ ມັນຢາກ ດີເຈັບຫົວ ດີປວດຕົນປວດໂຕ. ແມ່ນ ຕົວນີ້ແຫຼະ ໂສມລະຈຶ່ງ ໂສມສົດໆ. ຂອງດີຈາກເມືອງດັກຈຶງ. ໂລ 60 ກ່ອນ ລຸ້ນໜ້າ ເອີ ແລ້ວລຽນຈີນເດ້. ຂອງດີຈາກເມືອງດັກຈຶງທຸກຄົນ. ດຽວເຮົາກຽມເງິນກ່ອນ. ມີເງິນຢູ່ບໍ່? ແຕ່ລະມື້ບໍ່ຂາດ. ເອີ ແມ່ນລະເນາະ ຮຸ່ງອະລຸນເນາະ. ແມ່ນ ຮຸ່ງອະລຸນ ໂສມໂລໜຶ່ງ. ມາເອີຍ ກັບຂຶ້ນມາລົດແລ້ວ ດຽວເຮົາຊິເດີນທາງກັບບາດນີ້. ຄືຕະຫຼາດເມືອງດັກຈຶງກໍບໍ່ກວ້າງປານໃດທຸກຄົນ ແຕ່ສ່ວນຫຼາຍເພິ່ນຊິລົມເປັນພາສາເພິ່ນເອງເນາະ ຄືເຮົາຟັງບໍ່ເຂົ້າໃຈ. ຖ້າເວລາເຮົາໄປລົມນຳເພິ່ນເປັນພາສາລາວລຸ່ມ ພາສາກາງທົ່ວໄປ ເພິ່ນກໍຊິລົມນຳເຮົາຄືກັນ ເພິ່ນກໍຮູ້ຄືກັນ. ຜູ້ໃດທີ່ມັກອາກາດໜາວ ມັກວິວທຳມະຊາດ ມັກວິວທົ່ງຫຍ້າທີ່ກວ້າງຂວາງ ເຊີນເລີຍ ທີ່ນີ້ຄືເມືອງດັກຈຶງ.